ກ່ອນອື່ນສະບາຍດີໝົດທຸກຄົນເນາະ. ມື້ນີ້ເຮົາຈະມາເວົ້າກ່ຽວກັບການນຳໃຊ້ເລກໜ້າເຈ້ຍ ແບບວ່າໄປເລີ່ມໜ້າຖັດໄປ ແລ້ວແຕ່ວ່າໃຫ້ມັນເປັນໜ້າທີໜຶ່ງ. ອັນນັ້ນຕົວທີໜຶ່ງ. ຕົວທີສອງ ເຮົາຈະເວົ້າກ່ຽວກັບການໃຊ້ສາລະບານເນາະ, ສາລະບານອັດຕະໂນມັດ ຫຼືວ່າ Table of Content ເນາະ. ຕົວທຳອິດເນາະ ສົມມຸດວ່າເຮົາມີແບບນີ້ເນາະ, ວິຊາຄອມພິວເຕີ ສົມມຸດເນາະ, ໃນກໍລະນີນີ້ເຮົາມີບົດທີໜຶ່ງ ຄອມພິວເຕີເນາະ, ຄວາມຮູ້ກ່ຽວກັບຄອມພິວເຕີ ຈັ່ງຊີ້ນະ, ເມົາສ໌ ແປ້ນພິມ ເຄສ ຈໍ ໝໍ້ເກັບໄຟ ເປັນຕົ້ນເນາະ. ສົມມຸດເຮົາມີແບບນີ້ ແລ້ວໃນກໍລະນີທີ່ວ່າເຮົາຈະເຮັດແບບນີ້ນະ, ເຮົາຕ້ອງພິມຫົວຂໍ້ ພິມຕົວໜັງສືນີ້ໄວ້ຢູ່ນີ້ ແລ້ວຫຼັງຈາກນັ້ນເຮົາຕ້ອງມາກົດຢູ່ນີ້. ອັນນີ້ເປັນຫົວຂໍ້ບົດເນາະ, ເຂົາເອີ້ນ title ເປັນຫົວຂໍ້. ເຮົາກົດໃສ່ title ນີ້. ຕົວຖັດມານີ້ແມ່ນຄວາມຮູ້ກ່ຽວກັບຄອມພິວເຕີນີ້ ເຮົາໃສ່ບ່ອນນີ້ເປັນ heading 1 ເນາະ, ເປັນ heading 1. ເມົາສ໌ນີ້ເປັນ heading 1 ຄືກັນ ເຫັນບໍ່? ກົດໃສ່ເມົາສ໌ ມັນຈະເປັນ heading 1. ພິມກ່ອນແລ້ວຄ່ອຍມາກົດໃສ່ກໍໄດ້ເນາະ, heading 1 ຄືກັນ, ແປ້ນພິມ heading 1 ຄືກັນ, heading 1 ຄືກັນເນາະ. ໝໍ້ເກັບໄຟກໍເປັນ heading 1 ຄືກັນ. ຄວາມໝາຍຂອງວ່າ heading 1 ແມ່ນຫຍັງເນາະ? heading 1 ຄືເປັນຫົວຂໍ້ອັນດັບໜຶ່ງເນາະ, ຫົວຂໍ້ອັນດັບໜຶ່ງ ໝາຍຄວາມວ່າເປັນຫົວຂໍ້ ແລ້ວຈະເປັນຫົວຂໍ້ອັນດັບທຳອິດ. ຕົວນີ້ title ນີ້ຈະເປັນຫົວຂໍ້ ເຊັ່ນວ່າຫົວຂໍ້ປຶ້ມບໍ ປະມານນີ້ນະ. ຕົວນີ້ໃຊ້ເປັນ heading 1. ສົມມຸດວ່າບົດທີໜຶ່ງເນາະ, ເຮົາກໍສາມາດໃຊ້ບົດທີໜຶ່ງນີ້ເປັນ heading 1 ໄດ້ເນາະ. ຖ້າສົມມຸດວ່າເຮົາຢາກໃຫ້ເປັນ ເພື່ອຄວາມເຂົ້າໃຈ ບໍ່ໃຫ້ມັນຫຼົງກັບບົດທີຫັ້ນນະ, ເຮົາຂຽນ ອາດຈະແມ່ນວິຊາຄອມພິວເຕີເນາະ, heading 1 ກໍແມ່ນຫົວຂໍ້ບົດທີໜຶ່ງ ວ່າຊັ້ນໄປເນາະ. ເຮົາອາດຈະພິມວ່າບົດທີໜຶ່ງກໍໄດ້ ບົດທີສອງກໍໄດ້ເນາະ, ແລ້ວແຕ່ເຮົາເນາະ. ພິມຢູ່ຫັ້ນ ແລ້ວກໍມາກົດໃສ່ນີ້ເນາະ. ຖ້າວ່າເຮົາມີ heading 2 ແມ່ນວ່າ ສົມມຸດວ່າໂລແມງໜຶ່ງ ໂລແມງສອງ ໂລແມງສາມ ຈັ່ງຊີ້ນະ, ເຮົາກໍໃສ່ກົດ heading 2 ໄດ້. ເຮົາສາມາດເຮັດ heading ໄປຫຼາຍໆຂັ້ນໄດ້ເນາະ. ເມື່ອແຕ່ລະຄົນເຮັດໄດ້ຄືແນວນີ້ແລ້ວ, ດຽວເຮົາປ່ຽນຟອນມັນກ່ອນ ໃຫ້ມັນເປັນຟອນເພັດສະຫຼາດ OT. ໂອເຄເນາະ, ເມື່ອໄດ້ແບບນີ້ແລ້ວເນາະ, ຖ້າວ່າເຮົາຕ້ອງການຢາກຈະໃຊ້ເລກໃຫ້ມັນມີຄວາມແຕກຕ່າງກັນຫັ້ນນະ, ເຮົາມານີ້ເນາະ, ບ່ອນ Page Layout ນີ້ ແລ້ວກົດວ່າບ່ອນ Break ນີ້ເນາະ, ແລ້ວມາຄຳວ່າ Next Page. ແຕ່ລະຄົນກຽມເບິ່ງນະ, ເຫັນບໍ່? ໃບເຈ້ຍໃບໜຶ່ງຈະອອກມາອັດຕະໂນມັດ, ເຫັນບໍ່? ກັບຄືນໜ້ອຍໜຶ່ງ, ຖ້າວ່າແຕ່ລະຄົນອາດຈະບໍ່ເຂົ້າໃຈ, ເຫັນບໍ່? ເມັດກະພິບມາຢູ່ນີ້. ເປັນຫຍັງຈຶ່ງເອົາເມັດກະພິບມາຢູ່ນີ້ເນາະ? ເພາະວ່າເຮົາຕ້ອງການໃບເຈ້ຍໃບໜຶ່ງພິເສດ. ແລ້ວມັນຈະອອກ ມັນຈະໃຫ້ຫົວຂໍ້ຕົວນີ້ຕົກລົງໄປຢູ່ໜ້າໃໝ່ເນາະ, ເຂົາເອີ້ນວ່າ break next page ເນາະ. ຖ້າວ່າໃຜຮູ້ພາສາອັງກິດສາມາດອ່ານນີ້ເນາະ, ມັນຂຽນວ່າ insert a section break and start a new section on the next page ເນາະ. ຕົວນີ້ຄວາມໝາຍຄືແບບທີ່ວ່າເນາະ, ກົດອັນນີ້ປັບ ມັນຈະອອກ ມີໃບເຈ້ຍໃບເປົ້າອອກມາຢູ່ນີ້ໃບໜຶ່ງ, ເຫັນບໍ່? ໃບເຈ້ຍໃບເປົ້າຕົວນີ້ມັນຊ່ວຍເຮົາ, ໝາຍຄວາມວ່າເຮົາຈະມາໃສ່ສາລະບານຢູ່ນີ້ ແລ້ວເຮົາຈະບໍ່ໃຫ້ມັນລິ້ງກັນເນາະ, ຕົວເລກບໍ່ໃຫ້ມັນລິ້ງກັນ. ໂອເຄ, ເມື່ອເຮົາເຮັດແນວນັ້ນແລ້ວ ເຮົາມາບ່ອນນີ້ບາດນີ້ນະ, ເຮົາມາໜ້າທຳອິດນີ້ແຫຼະເນາະ. ແລ້ວເຮົາມາກົດບ່ອນ reference. ຕົວຄຳວ່າ reference ນີ້ນະ ແມ່ນໃຊ້ເພື່ອ ມັນເປັນຕົວອ້າງອີງ ວ່າຊັ້ນນະ, ແປຕາມຕົວມັນຈະແປວ່າອ້າງອີງເນາະ. ມັນຈະມີ table of content ຢູ່ນີ້. ຕົວ table of content ຕົວນີ້ນີ້ຈະແມ່ນຕົວທີ່ໃຫ້ເຮົາໃຊ້ສ້າງຕາລາງສາລະບານອັດຕະໂນມັດເນາະ. ຖ້າໃນກໍລະນີເຮົາຕ້ອງການສ້າງສາລະບານອັດຕະໂນມັດໃຫ້ເຮົາໃຊ້ຕົວນີ້ ແລ້ວເຮົາຕ້ອງປະຕິບັດຕາມ flow ຕົວນີ້ເນາະ. ເຮົາມາກົດຢູ່ນີ້ ໃຫ້ໄດ້ແບບນີ້ເນາະ. ສົມມຸດ ເຫັນບໍ່? ມັນອອກມາອັດຕະໂນມັດຢູ່ນີ້. ເຮົາບໍ່ຈຳເປັນຕ້ອງໄປພິມນຳເລກ ເຫັນບໍ່? ເລກໜ້າເທົ່າໃດເທົ່າໃດ ມັນອອກມາຢູ່ນີ້. ແຕ່ວ່າບັນຫາຕົວຂ້ອງໃຈເຮົາຄືນີ້ ເລກ 2 ມັນອອກມາກ່ອນ, ມັນບໍ່ມີໜ້າໜຶ່ງ, ມັນມີເລກ 1 ເຫັນບໍ່? ທັງໆທີ່ວ່າໜ້າ table of content ໜ້າສາລະບານນີ້ນະ ປົກກະຕິແລ້ວ ດຽວຈະຂຽນສາລະບານໃສ່ນີ້ເນາະ. ກະຕິແລ້ວໜ້າສາລະບານໂຕນີ້ນີ້ ມັນຈະບໍ່ມີຕົວເລກທີ່ເປັນເລກຄືກັນກັບຕົວເອກະສານເຮົາ ມັນຈະບໍ່ໄດ້ມາເລີ່ມໜ້ານີ້ເປັນໜ້າທີໜຶ່ງ ແລ້ວໜ້າທີສອງໄປເນາະ. ໜ້າສາລະບານນີ້ມັນຈະເປັນໜ້າ ກ ໜ້າ ຂ ປະມານນີ້ນະ. ສະນັ້ນໜ້າ A ໜ້າ B ລະແມ່ງໜຶ່ງ ລະແມ່ງສອງ ລະແມ່ງສາມ ປະມານນີ້ເນາະ. ສະນັ້ນເຮົາຈະໃຊ້ແບບນີ້ເນາະ. ເມື່ອມັນເລີ່ມເປັນໜ້າໜຶ່ງຢູ່ໜ້າຖັດໄປ ເຮົາຈະເຮັດແນວໃດບາດນີ້ເນາະ? ເຮົາກໍມາກົດໃສ່ໜ້າທີສອງ ແລ້ວໄປກົດຄຳວ່າ Insert Page Number ເນາະ ໃສ່ Bottom of Page ເຫັນບໍ່ ມັນອອກມາໜ້າຕົວທີສອງບາດດຽວ ແລະ ໜ້າໜຶ່ງຈະອອກຢູ່ນີ້ ເຫັນບໍ່? ອັນນີ້ເຂົາຂຽນ ເຫັນບໍ່ Section 1 Footer Section 1 ອັນນີ້ ຕົວນີ້ແມ່ນ Footer Section 2 ເຫັນບໍ່? ມັນເປັນ section ກັນ ຊື່ອັນນີ້ກໍໄດ້ Section 1 Section 2 ໝາຍຄວາມວ່າສອງພາກ ອັນນີ້ມັນເປັນສອງພາກສ່ວນທີ່ແຕກຕ່າງກັນ ເຫັນບໍ່ Section ພາກສ່ວນ ອັນນີ້ພາກສ່ວນທີໜຶ່ງ ພາກສ່ວນທີສອງ ແປເປັນຄວາມລາວເນາະ ເຫັນບໍ່ ສອງອັນນີ້ບໍ່ຕ່າງກັນ ເຫັນບໍ່? ຕົວນີ້ເປັນສອງ ຕົວນີ້ກໍເປັນສອງຄືກັນ ເພາະວ່າສອງອັນນີ້ມັນແມ່ນ section ດຽວກັນ. ສະນັ້ນ ຖ້າເຮົາຕ້ອງການເນາະ ຕ້ອງການຢາກຈະໃຫ້ເລກຕົວນີ້ເປັນເລກໜຶ່ງເນາະ ໃຫ້ເຮົາມາທາສີຢູ່ນີ້ ມັນຈະມີຄຳວ່າ Link to Previous ກົດຕົວນີ້ອອກເນາະ ກົດຕົວນີ້ອອກ ກົດບ່ອນ Link to Previous ນີ້ນະ ກົດຕົວນັ້ນອອກ ແລ້ວເມື່ອທາສີແລ້ວກົດບ່ອນນີ້ເນາະ ກົດບ່ອນນີ້ ມັນຂຽນວ່າ Page Number ແລ້ວຫຼັງຈາກນັ້ນມາກົດ Format Page Number Start at ເນາະ ບ່ອນ Start at ນີ້ ໃຫ້ກົດເປັນ ມັນເປັນເລກໜຶ່ງ ແລະ ໜ້ານີ້ຈະເປັນເລກໜຶ່ງເນາະ. ຕົວທຳອິດນີ້ແມ່ນ Continue from previous section ໝາຍຄວາມວ່າມັນຈະຕໍ່ເນື່ອງກັນ ແຕ່ເຮົາບໍ່ເອົາ ເຮົາມາ Start ໜຶ່ງ Start ເນາະ Start at 1 ນີ້ ຫຼັງຈາກນັ້ນກົດໂອເຄ ເຫັນບໍ່ ເລກຕົວນີ້ຈະປ່ຽນເປັນເລກໜຶ່ງ. ກັບຄືນມາເທິງນີ້ ມັນຈະມີເລກໜຶ່ງຄືເກົ່າເນາະ ເຫັນບໍ່ ຕົວນີ້ກໍເລກໜຶ່ງ ຕົວເທິງກໍເລກໜຶ່ງ. ຖ້າວ່າຕົວນີ້ນະ ມັນເປັນ ກ ໄກ່ ຫຼືວ່າເປັນ A B C ແມ່ນຫຍັງນະ ສົມມຸດເຮົາຢາກໃສ່ເນາະ ໃສ່ເປັນ A ຊະ ເຮົາລົບຖິ້ມກໍໄດ້ເນາະ ຕົວນີ້ນະ ຕົວຢູ່ເທິງນີ້ ຕົວຢູ່ section 1 ນີ້ນະ ອັນ section 2 ລົບບໍ່ໄດ້ເນາະ ລົບມັນຈະຫາຍ. ຕົວ section 1 ນີ້ເຮົາລົບກໍໄດ້ ຖ້າເຮົາບໍ່ຢາກໃສ່. ຖ້າເຮົາຢາກໃສ່ ສົມມຸດເຮົາຢາກໃສ່ເປັນ A ເນາະ ເຮົາກໍມາກົດ format ເຮົາກໍມາເລືອກປະເພດມັນ ເອົາເປັນ A ຊະ. ເຫັນບໍ່ ມັນຈະເປັນ A ເຫັນບໍ່ ໜ້າລຸ່ມນີ້ຈະເປັນເລກໜຶ່ງ ຕົວເທິງນີ້ຈະເປັນ A. ເຮົາກັບຄືນມາເບິ່ງຢູ່ນີ້ເນາະ ສາລະບານຕົວນີ້ມັນບໍ່ປ່ຽນໃດ ມັນຍັງບໍ່ປ່ຽນເທື່ອ. ເຮົາມາກົດ update table update page number only or update entire table ເລືອກອັນໃດກໍໄດ້ເນາະ ຖ້າຈະອັບເດດສະເພາະແຕ່ຕົວເລກ. ແຕ່ຄັນວ່າມີຕົວໜັງສືຢູ່ນີ້ປ່ຽນແປງ ໃຫ້ກົດຕົວທີສອງນີ້ເນາະ ໃຫ້ກົດ update entire table ນີ້ເນາະ. ດຽວນີ້ກົດປັບ ເຫັນບໍ່ ເລກໜຶ່ງປ່ຽນເປັນ ນີ້ ເລກເມື່ອກີ້ເປັນເລກສອງ ດຽວນີ້ເປັນເລກໜຶ່ງ ເຫັນບໍ່? ນີ້ເນາະ ນີ້ ໄດ້ເນາະ. ອັນນີ້ມັນກ່ຽວກັບການໃສ່ຕາລາງ ມັນໃສ່ table of content ແບບອັດຕະໂນມັດເນາະ. ສົມມຸດວ່າ ນີ້ເນາະ ເຮົາແປງ table of content ຢູ່ຫັ້ນແລ້ວ ແລ້ວເຮົາມາ ໂອ້ ອາຈານບອກໃຫ້ເອົາຕົວນີ້ອອກເນາະ ພິມເປັນຕົວໃໝ່ ເຫັນບໍ່? Enter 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 ເຮົາແປງແມ່ນ ດຽວນີ້ແມ່ນເອກະສານມັນປ່ຽນບາດນີ້ນະ. ເມື່ອເອກະສານມັນປ່ຽນຈາກເມື່ອກີ້ມີຫ້າໜ້າມາເປັນເກົ້າໜ້າບາດນີ້ ແລ້ວເຮົາຈຳເປັນຕ້ອງມາເຮັດ table of content ຄືນບໍ່? ບໍ່ຈຳເປັນ ຖ້າຫົວຂໍ້ມັນຍັງມີສ່ຳນີ້ເນາະ ຖ້າຫົວຂໍ້ມີສ່ຳນີ້ ເອົ້າ ດຽວນີ້ເຮົາຕ້ອງການຫຍັງ? ຕ້ອງການຢາກຈະແປງມັນໃໝ່ ມາກົດນີ້ ກົດ update table ເຫັນບໍ່? ເລກນີ້ປ່ຽນ ເມື່ອກີ້ມີຮອດແຕ່ເລກຫ້າ ເລກຫົກ ດຽວນີ້ຮອດເລກແປດ ເຫັນບໍ່? ແຕ່ເຮົາມີເກົ້າໜ້ານະ ແຕ່ວ່າມັນເປັນເກົ້າໜ້າ ມັນເລີ່ມໜ້າທຳອິດນີ້ແມ່ນໜ້າ A ເດ້ ບໍ່ແມ່ນໜ້າເລກໜຶ່ງ ເຫັນບໍ່? ເບິ່ງຢູ່ນີ້ມັນຈະມີແປດ ໜ້າຮອດເລກແປດ ເຫັນບໍ່? ມັນມີແປດ ນີ້. ອັນນີ້ແມ່ນການນຳໃຊ້ table of content ເນາະ. ຫຼັງຈາກນັ້ນເມື່ອເຮົາໃສ່ table of content ນີ້ແລ້ວ ຢູ່ຕົວ reference ນີ້ ຍັງມີຕົວໜຶ່ງເຂົາເອີ້ນວ່າເປັນ insert note ເນາະ insert note ສົມມຸດເນາະ ທົດລອງເນາະ ແຕ່ລະຄົນ ມັນຈະມີ footnote ເນາະ insert footnote insert endnote next footnote ເຫັນບໍ່? ໝາຍຄວາມວ່າເຮົາກົດຢູ່ນີ້ ເຫັນບໍ່? ມັນຈະອອກມານີ້ ກົດປັບນີ້ມັນອອກມາ ເຫັນບໍ່? ແລ້ວມັນຈະໄປຢູ່ໃສ? ນີ້ ເລກໜຶ່ງຢູ່ນີ້. ດຽວ ບາງຄົນບໍ່ທັນເນາະ ເຮົາພິມວ່າ ສາທາຊະເນາະ ບ່ອນຄຳວ່າສາທານີ້ ລາວຢາກໃສ່ວ່າໂນດເນາະ. ແຕ່ລະຄົນເຄີຍອ່ານປຶ້ມເນາະ ຈະເຫັນວ່າມັນມີລັກສະນະແບບນີ້ ຄືເຂົາຈະຂຽນໝາຍຫ້ອຍຕົນສາທາລະ ເຫັນບໍ່? ສາທາມີເລກໜຶ່ງ ກົດຫັ້ນປັບ ມັນມີເລກໜຶ່ງ ແລ້ວຢູ່ລຸ່ມນີ້ ສົມມຸດສາທາແມ່ນຫຍັງ? ສາທາແມ່ນຄະ ສົມມຸດເປັນແນວນີ້ເນາະ ກໍພິມ ຢູ່ນີ້ເຮົາຈຳເປັນຈະຕ້ອງປ່ຽນຟອນມັນອີກເທື່ອໜຶ່ງເນາະ ເພາະມັນ ອັນນີ້ມັນເອີ້ນມາຈິນ ມັນຢູ່ມາຈິນອັນນີ້ນະ ມັນບໍ່ໄດ້ຢູ່ໃນອັນໂຕນີ້ ຕ້ອງໄປປ່ຽນອີກເທື່ອໜຶ່ງ ເຫັນບໍ່? ສົມມຸດສຶກສາ ບາດນີ້ເຮົາໄປກົດຢູ່ບົນຟຸດໂນດອີກເທື່ອໜຶ່ງເນາະ ເຫັນບໍ່? ມັນຈະອອກເລກສອງມາປັບອັດຕະໂນມັດ ເຫັນບໍ່? ກົດຢູ່ນີ້ ສຶກສາ ຕົວນີ້ເນາະ ເຫັນບໍ່? ອັນນີ້ແມ່ນກ່ຽວກັບຟຸດໂນດຢູ່ນີ້ ແລ້ວມັນຈະມີນີ້ຄືກັນເນາະ next footnote ມີຫຍັງຕ່າງໆ show note ເນາະ. ຕົວນີ້ມັນຄືກັນເນາະ ແຕ່ລະຄົນຖ້າຢາກຮູ້ແລ້ວກໍກົດຢູ່ນີ້ເນາະ. ບາດນີ້ຕົວຖັດມາແມ່ນ citation ຕົວ citation ບາດເວລາເຮົາຂຽນບົດວິໄຈແລ້ວ ພວກເຮົາຈັ່ງຄ່ອຍມາເບິ່ງເນາະ ຕົວນີ້ເນາະ ມັນຈະເປັນກ່ຽວກັບການອ້າງອີງເຖິງສິ່ງທີ່ເຮົາໄປຮຽນ ໄປອ່ານ ໄປສຶກສາຄົ້ນຄວ້າ ໂດຍທີ່ວ່າມີຄົນອື່ນສຶກສາຄົ້ນຄວ້າໄວ້ກ່ອນ ເຮົາຕ້ອງການອ້າງອີງວ່າແມ່ນຜູ້ນັ້ນໄດ້ສຶກສາໄວ້ວ່າເປັນແນວນີ້ນີ້ ເຮົາຈະມາໃສ່ບົນ citation ນີ້ເນາະ. Biography ເນາະ ຕົວ biography ນີ້ກໍມາຈາກ citation ນີ້ແຫຼະ ເວລາເຮົາໃສ່ໄປແລ້ວ ຫຼັງຈາກນັ້ນເຮົາຈະຕ້ອງການ biography ຂອງເຂົາ ກໍຄືວ່າປະຫວັດຂອງເຂົາ ສະໄຕທີ່ວ່າເຂົາຈະຂຽນເນາະ. ບາດນີ້ໃນກໍລະນີທີ່ວ່າເຮົາເອົາຮູບເຂົ້າມາ ແລ້ວເຮົາຕ້ອງການຢາກຈະໃສ່ວ່າເປັນຮູບທີໜຶ່ງ ຮູບທີສອງ ຮູບທີສາມເນາະ ໃຫ້ເຮົາມາເອົາຢູ່ບ່ອນ caption ນີ້ເນາະ. ສົມມຸດວ່າມັນມີ ດຽວຈະໄປເອົາຮູບມາໃສ່ກ່ອນເດີ. ສົມມຸດເຮົາເອົາຮູບມາໃສ່ insert picture this device ເອົາ picture ມາເນາະ ສົມມຸດເອົາ picture ຕົວນີ້ມາໃສ່ເນາະ picture ຕົວນີ້ສົມຄວນຈະ ດຽວເບິ່ງກັນເດີ ໃຫ້ມັນຢູ່ກາງໆຊະໄປ ໂອເຄ. ຫຼັງຈາກນັ້ນມາເຮົາຈະມາໃສ່ caption ຕົວນີ້ເນາະ ເຮົາມາກົດ insert caption ເຫັນບໍ່ ມັນຈະຂຽນວ່າ figure 1. ຖ້າວ່າເຮົາຕ້ອງການຢາກຈະປ່ຽນເນາະ ເຮົາປ່ຽນມາເປັນຮູບປະກອບ ນີ້ເຫັນບໍ່ ມັນຈະເປັນຮູບປະກອບ. ຖ້າຕ້ອງການໃສ່ອັນໃໝ່ເນາະ ເຮົາຈະຂຽນອີ່ຫຍັງກໍໄດ້ເນາະ ເຮົາສາມາດກົດຢູ່ໝ່ອງນີ້ new label ແລ້ວກໍພິມໃສ່ ແລ້ວມັນຈະອອກມານີ້ເນາະ. ສົມມຸດວ່າເຮົາກົດ new label ເຮົາຂຽນຮູບ ຮູບຫຼ້າໆເນາະ ຫຼືຮູບທີກໍໄດ້ເນາະ ຮູບທີກໍໄດ້ ຫຼືວ່າຮູບກໍໄດ້ ແລ້ວແຕ່ເນາະ ເຫັນບໍ່ ມັນຈະອອກມາເທິງຢູ່ນີ້. ສາມາດປ່ຽນໄດ້ເນາະ ກົດໃສ່ນີ້ໂລດ ແລ້ວມັນຈະອອກມານີ້. ຫຼັງຈາກນັ້ນ ຖ້າສົມມຸດເຮົາໂອເຄເອົາຕົວນີ້ແລ້ວ ເຮົາກໍກົດໂອເຄ ເຫັນບໍ່ ມັນຈະອອກຮູບນີ້ ໂອເຄ ຄອມພິວເຕີເນາະ. ຕົວນີ້ຄືກັນເນາະ ເຮົາສາມາດແປງມັນໄດ້ເນາະ. ດຽວນີ້ມັນເປັນຕົວງ່ຽງ ຖ້າຢາກໃຫ້ມັນເປັນຕົວທຳມະດາກໍເອົາ Alice ສົມມຸດເອົາໃສ່ Alice ເນາະ ເຫັນບໍ່ ມັນຈະເປັນອັນນີ້. ເມື່ອເຮົາໃສ່ caption ຕົວນີ້ນະ ບັດເວລາເຮົາ ສົມມຸດວ່າເຮົາມີຕາຕະລາງແລ້ວເນາະ ຕໍ່ໄປນີ້ເຮົາຕ້ອງການໃສ່ຕາຕະລາງຮູບພາບ ເຫັນບໍ່ ສາລະບານຮູບພາບ ເຮົາກໍຄລິກມາບ່ອນນີ້ ເປັນສອງໜ້າແມ່ນບໍ່ ເຮົາກໍມາກົດບ່ອນ Insert Table of Figure ກົດໂອເຄ ເຫັນບໍ່ ຮູບທີໜຶ່ງຢູ່ໜ້າທີສອງ ມັນບອກວ່າຢູ່ໜ້າທີສອງ ໄປເບິ່ງເບິ່ງ ເຫັນບໍ່ ຢູ່ໜ້າທີສອງ ເຫັນບໍ່ ມັນອອກມາອັດຕະໂນມັດ. ອັນນີ້ເຂົາເອີ້ນວ່າຕາຕະລາງຮູບພາບເນາະ ເຮົາກໍຂຽນຊື່ມັນວ່າຕາຕະລາງຮູບພາບ. ເຫັນບໍ່? ບັດນີ້ສົມມຸດວ່າເຮົາໄປເອົາຮູບພາບໃສ່ອີກ ບັດນີ້ ຢູ່ບ່ອນນີ້ Insert Online Device ເອົາ Online Picture ພິມໃສ່ວ່າ cat ໂອເຄ ໂອເຄເນາະ ຮູບອັນນີ້ເຂົ້າມານີ້ແລ້ວເນາະ ເຮົາກົດຮູບອັນນີ້ ແລ້ວຊອກຫາຄຳວ່າ ກົດຮູບນີ້ເນາະ ໄປ Insert Caption ກົດ ເຫັນບໍ່ ມັນອອກຮູບສອງມາທັນທີໂລດ ເຮົາບໍ່ຈຳເປັນຕ້ອງໄປພິມເລກສອງເນາະ ເຮົາພິມ ບໍ່ຈຳເປັນຕ້ອງພິມນັ້ນເນາະ ຂຽນຮູບແມວ ຂຽນແມວກໍໄດ້ ແມວງາມຫຼາຍ ສົມມຸດນີ້ເນາະ ແມວງາມຫຼາຍ ໂອເຄ ປ່ຽນເປັນແມວງາມຫຼາຍ. ບາດນີ້ເວລາເຮົາມານີ້ ເຮົາມາກົດຢູ່ນີ້ເນາະ Update Field ເຫັນບໍ່? ມັນອອກມາອັດຕະໂນມັດ ເຫັນບໍ່? ເນາະ ແຕ່ລະຄົນ ໂອເຄເນາະ ໜ້າຈະເຄລຍ ເຫັນບໍ່? ແລ້ວບາງຄົນບອກວ່າ ໂອ້ ປັບອັນນີ້ແລ້ວອັນເທິງຈະປ່ຽນບໍ່? ລອງມາກົດເບິ່ງ Update ໂອ້ ມັນປ່ຽນ ແມ່ນແລ້ວ ມັນປ່ຽນ ນີ້ ເຫັນບໍ່? ໄປຢູ່ໜ້າເກົ່າ ເຫັນບໍ່? ສະນັ້ນບໍ່ຈຳເປັນຕ້ອງແປງໄປແປງມາ. ອັນນີ້ນີ້ ຖ້າວ່ານັກສຶກສາຜູ້ໃດຂຽນບົດ ຂຽນເນື້ອໃນ ຂຽນຂໍ້ຄວາມທີ່ມີຂໍ້ຄວາມຫຼາຍໆ ແລ້ວຈຳເປັນຕ້ອງໄດ້ໃສ່ເລກໜ້າເຈ້ຍ ຈຳເປັນຕ້ອງໄດ້ເຮັດສາລະບານ ມັນຊ່ວຍເຮົາໄດ້ຫຼາຍເນາະ. ມັນ ເຫັນບໍ່? ທຸກຄັ້ງທີ່ເຮົາແປງ ມັນຈະມີການປ່ຽນແປງໜ້າເຈ້ຍມັນ ມັນຈະມີການປ່ຽນແປງເລກໜ້າເຈ້ຍ ມັນຈະປັບໄປປັບມາ. ຖ້າມາພິມເອົານະ ໂອ້ຍ ເຈັບເສັ້ນເນາະ ໂຕນີ້ນະ ເປັນສິ່ງທີ່ວ່າຕ້ອງໃຊ້ ໃຊ້ ຊິວ່າຈັ່ງໃດວະ ຕ້ອງໄດ້ກິນເວລາເຮົາຫຼາຍທີ່ສຸດເນາະ. ຖ້າສົມມຸດເຮົາບໍ່ຮູ້ໃຊ້ຫັ້ນນະ ມັນຈະກິນເວລາເຮົາຫຼາຍທີ່ສຸດອັນນີ້ນະ ເຫັນບໍ່? ນີ້ເນາະ ອັນນີ້ແມ່ນກ່ຽວກັບການໃສ່ແຄບຊັນ. ບັດນີ້ ຕົວນີ້ຄືກັນເນາະ ເປັນ table authorize ເນາະ ກໍຄືການເຮົາຈະເປັນ mark citation ເນາະ. ອັນນີ້ mark entry mark citation ຕົວນີ້ແມ່ນບ້ານເຮົາບໍ່ຄ່ອຍໄດ້ໃຊ້ກັນເນາະ ເພາະວ່າມັນເປັນ ເວົ້າເລື່ອງ copyright ເນາະ ເລື່ອງລິຂະສິດເນາະ ບັນດາລິຂະສິດອີ່ຫຍັງຕ່າງໆ ໂອເຄເນາະ. ບັດນີ້ຂ້າມໄປ ແລ້ວບັດນີ້ຕົວຖັດມາຄື mailing ເນາະ ຄືການ mail merge mailing ອີ່ຫຍັງຕ່າງໆ. ດຽວບັດເວລາໄປຮອດ ບົດກ່ຽວກັບ ຊິວ່າຈັ່ງໃດ ກ່ຽວກັບ ການພິມບັດເຊີນເນາະ ຈະມາແນະນຳບັດນີ້ mail merge mailing ເນາະ envelope. ຕົວຖັດໄປຈະແມ່ນຢູ່ນີ້ເນາະ ບ່ອນໜ້າ review ໜ້າ review ນີ້ຈະເວົ້າເລື່ອງການ spell ເນາະ ເນັ້ນໜັກຈະແມ່ນການ spell ການອີ່ຫຍັງຢູ່ນີ້. ສົມມຸດເຮົາມີຫົວຂໍ້ກ່ຽວກັບອັນໃດ ສົມມຸດວ່າທ້າວ ດຽວເພື່ອຄວາມງ່າຍເນາະ What is your name? ໂອເຄ ສົມມຸດເຮົາທາສີແລ້ວກົດ translate translate section ເຫັນບໍ່? ເນາະ ຄຸນຊື່ອະໄລ ເຫັນບໍ່? ພາສາໄທມັນຂຽນ ຄຸນຊື່ອະໄລ. ສົມມຸດເຮົາມີເລື່ອງເນາະ ເຮົາມີເລື່ອງລາວຢູ່ເວັບໄຊ ໂອເຄ ດຽວໄປຊອກເອົາຂໍ້ມູນຢູ່ເວັບໄຊ. ໂອເຄ ໄປເອົາຢູ່ Khan Academy Digital Platform ເນາະ. ໂອເຄ ເຫັນບໍ່? ສົມມຸດວ່າ ໂອ້ ອັນນີ້ແມ່ນຫຍັງວະ ຕ້ອງການຢາກຈະແປ ເຫັນບໍ່? ພຽງແຕ່ທາສີ ບໍ່ໄດ້ເຮັດອີ່ຫຍັງເນາະ ກົດໂຕນີ້ໄວ້ເທື່ອໜຶ່ງແລ້ວ ຫຼັງຈາກນັ້ນມາມີພຽງແຕ່ວ່າທາສີ ປະໄວ້ ເຫັນບໍ່? What is your name? ຄຸນຊື່ອະໄລ? ເຮົາຈະອ່ານຢູ່ນີ້ເດີ. When computer program store number in variable ເມື່ອໂປຣແກຣມຄອມພິວເຕີເກັບ ໝາຍເລກເນາະ ໃນຕົວແປ ຕົວແປກໍຄືວ່າ ຕົວລັບເນາະ ຕົວປ່ຽນເນາະ ເຫັນບໍ່? ມັນ ຄວາມໝາຍຂອງມັນຖືກຢູ່ປະມານ70 80 ຫາ 90%. ມັນແປນີ້ນະ ມັນບໍ່ໄດ້ຖືກ100%ເດ້ເນາະ ມັນຖືກລະດັບ70 60 70 80 90ເນາະ ແຕ່ບໍ່ຮອດຮ້ອຍ. ອັນ ຄຸນຊື່ອະໄລ ຖືກ100%ບໍ່ ປະໂຫຍກນີ້? ແຕ່ປະໂຫຍກຖັດມາມັນອາດຈະບໍ່ຖືກ ເຫັນບໍ່? ແຕ່ວ່າເຮົາອ່ານອັນນີ້ນີ້ນະ ເຮົາເຂົ້າໃຈແມ່ນວ່າມັນໝາຍຄວາມວ່າອີ່ຫຍັງ. ມັນຊ່ວຍເຮົາໄດ້ສ່ຳນີ້ ມັນຈະບໍ່ເປະເລື່ອງ dictionary ເພາະມັນເປັນ dictionary ຖ້າບຸກຄົນແປມັນ ເລື່ອງພາສາຕ່າງປະເທດ ມັນເລື່ອງຂຶ້ນກັບວ່າເຈົ້າກັບຜູ້ທີ່ລົມກັນຫັ້ນ ລົມກັນເຂົ້າໃຈບໍ່? ມັນບໍ່ໄດ້ແມ່ນວ່າເຈົ້າແປຕົວທີ່ເຂົາເວົ້ານີ້ຖືກ100%ບໍ່ ບໍ່ແມ່ນແນວນັ້ນ ເພາະວ່າຄຳເວົ້າມັນບໍ່ເປະ. ສົມມຸດວ່າເຮົາແປ fish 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 ເນາະ ສົມມຸດນະ ປາ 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 ແຕ່ວ່າປາບາງອັນນີ້ ປາອັນເຮົາ ພາສາລາວເຮົາເອີ້ນປາຄືກັນ ແຕ່ວ່າມັນບໍ່ແມ່ນປາເດ້ ຢູ່ພາສາອັງກິດເນາະ ບໍ່ແມ່ນປາ ຫຼືວ່າພາສາອັງກິດເຂົາວ່າ ເສືອ ເສືອ ເສືອເນາະ ຢູ່ລາວເຮົານີ້ ເສືອນີ້ ອັນຕົວທີ່ຄ້າຍເສືອ ແຕ່ເຮົາບໍ່ເອີ້ນເສືອກໍມີເນາະ ແຕ່ວ່າພາສາອັງກິດຄືກັນ ຕົວທີ່ວ່າເຂົາເອີ້ນເສືອ ບາງທີເຮົາກໍບໍ່ວ່າເສືອ ມັນເປັນແນວນັ້ນເນາະ. ສະນັ້ນແຕ່ລະຄົນທີ່ຮຽນພາສາຕ່າງປະເທດຕ້ອງໄດ້ເຂົ້າໃຈວ່າ dictionary ນີ້ມັນແປບໍ່ໄດ້ 100% ມັນຂຶ້ນກັບວ່າບຸກຄົນວ່າເຈົ້າກັບຜູ້ທີ່ລົມກັນນັ້ນເຂົ້າໃຈກັນບໍ່ ແນວນັ້ນເນາະ. ສະນັ້ນອັນນີ້ແມ່ນກ່ຽວກັບການແປຕົວນີ້ເນາະ. ສ່ວນອັນນີ້ grammar spelling ກໍຄືເປັນພາສາອັງກິດ ໜ້າຈະເປັນພາສາອັງກິດຫຼາຍກວ່າ ພາສາລາວຈະບໍ່ຄ່ອຍມີເນາະ. ແລ້ວ word count ເຫັນບໍ່ ມັນມີຈັກຄຳ ຈັກຄຳຫັ້ນນະ ຄວາມຈິງເຮົາກໍມີຢູ່ນີ້ແລ້ວເນາະ ດຽວນີ້ມີ 57 ຄຳເນາະ ອັນເຮົາທາສີນີ້ມີ 57 ຄຳ ທັງໝົດມັນມີ 96 ຂໍໂທດເນາະ ອັນນີ້ແມ່ນກ່ຽວກັບອັນນີ້. ຫຼັງຈາກນັ້ນມີຄອມເມັນ ບັດນີ້ນະ ສົມມຸດວ່າພວກເຮົາສົ່ງວຽກບ້ານມາຫາອາຈານ ແລ້ວອາຈານຈະກວດວ່າ ໂອ້ ບ່ອນນີ້ເດີ ໃຫ້ເຈົ້າປ່ຽນແນວນັ້ນແນວນີ້ເນາະ ອາຈານທາສີແລ້ວອາຈານມາຄລິກຄອມເມັນ ເຫັນບໍ່ ອາຈານອາດຈະຄອມເມັນວ່າ ສົມມຸດເນາະ ອັນນີ້ແມ່ນຄອມເມັນ ສົມມຸດ ແລ້ວເວລາອາຈານຂຽນຄອມເມັນນີ້ນະ ແລ້ວຕົວເອກະສານທີ່ວ່າມັນຖືກຟີດແບັກໄປ ພໍໄປອ່ານ ພໍຈະເຫັນໂລດວ່າ ນີ້ອາຈານຄອມເມັນບ່ອນນີ້ ເຮົາຕ້ອງແປງບ່ອນນີ້ ເຫັນບໍ່? ມັນຈະເປັນແບບນີ້ໄປແຫຼະ ແລ້ວກົດຣີພລາຍບໍ ຣີຊອບບໍ ເມື່ອເຮົາແຕ່ລະຄົນ ສົມມຸດວ່າອາຈານຄອມເມັນເປັນໄຟລ໌ໄປເນາະ ບັດນີ້ເວລາຮອດບ່ອນນີ້ມາ ເຮົາກົດພຽງແຕ່ວ່າກົດວ່າ ເຮົາມາແປງຕາມຄຳແນະນຳ ແລ້ວກົດຣີຊອບ ມັນຈະຫາຍໄປທັນທີເນາະ. ອັນນີ້ເລື່ອງຄອມເມັນນີ້ເນາະ ແລ້ວອັນນີ້ track change ເນາະ ກົດບ່ອນນີ້ເນາະ ມັນຈະມີການກວດວ່າມັນມີການປ່ຽນແປງບ່ອນໃດ ໃຜແປງບ່ອນໃດ ບ່ອນໃດ ກົດບ່ອນນີ້ເນາະ ນີ້ເນາະ ບ່ອນ track change ເນາະ track change log track change ເຫັນບໍ່? ອັນນີ້ເນາະ ຍັງມີຫຼາຍເນາະ ເຫັນບໍ່? Edit restriction ເຮົາສາມາດໃສ່ກະແຈແມ່ນຫຍັງຢູ່ນີ້ໄດ້ ມີຫຼາຍເນາະ ແຕ່ວ່າມັນເປັນຄວາມຮູ້ຄ່ອນຂ້າງຈະແອັດວານ ພວກເຮົາເບິ່ງບໍ່ຄ່ອຍເຂົ້າໃຈ ຖ້າຜູ້ໃດບໍ່ຄ່ອຍເຂົ້າໃຈບ່ອນນັ້ນບ່ອນນີ້ ແລ້ວຖາມອາຈານຄືນເນາະ ຖາມຢູ່ຫ້ອງຮຽນກໍໄດ້ເນາະ ກ່ຽວກັບບົດຮຽນເຫຼົ່ານີ້ເນາະ. ມັນຈະມີໂຊ ມີຫຍັງກໍຈັດໜ້າເຈ້ຍເນາະ ຕົວນີ້ມາຄຣອສມາຫຍັງ ໂອເຄເນາະ ບົດຮຽນສ່ຳນັ້ນເນາະ.